ກາບທັກທາຍສະບາຍດີ ແລະ ສະຫວັດດີຄັບ ພໍ່ແມ່ພີ່ນ້ອງເນາະ, ບໍ່ວ່າຈະຢູ່ໃນປະເທດ ຫຼືວ່າຕ່າງປະເທດ ກໍຂໍຕ້ອນຮັບພີ່ນ້ອງເຂົ້າສູ່ຊ່ອງຂອງບ່າວແພງເລົ່າເໜືອອີກຄືເກົ່າຄືເດີມພີ່ນ້ອງເນາະ. ມື້ນີ້ໄດ້ມາພົບມາພໍ້ກັບບ່າວແພງ ກໍເປັນເວລາຕອນເຊົ້າໆ ພີ່ນ້ອງ, ຕາເວັນກຳລັງຂຶ້ນເນາະພີ່ນ້ອງ, ກໍປະມານເວລາ 6 ໂມງເຊົ້າເນາະພີ່ນ້ອງ. ຕອນນີ້ເນາະ ບ່າວແພງກະຊິພາພີ່ນ້ອງເຮົາທາງບ້ານເນາະ ອອກໄປປ່ອຍຄວາຍພີ່ນ້ອງ, ເພາະວ່າເນາະ ເຮົາກະຊິໄປລ້ຽງຄວາຍແຕ່ເຊົ້າໆ ພີ່ນ້ອງ, ເພື່ອປະມານ 9 ໂມງ 10 ໂມງ ເຮົາຊິກັບມາເຮັດວຽກອື່ນຫັ້ນນະພີ່ນ້ອງ. ເພາະວ່າຕອນນີ້ເຮົາກະມາຢູ່ບ່ອນທີ່ວ່າພໍ່ເຖົ້າແມ່ເຖົ້າມັດຄວາຍໄວ້ແລ້ວເນາະພີ່ນ້ອງ. ນີ້ ສັງເກດເບິ່ງ ໂຕທີ່ວ່າເຮົາບໍ່ມັດ ມັນກະກັບມາຫາເຮົາຈັ່ງຊີ້ພີ່ນ້ອງ, ເພາະວ່າມັນຄຸ້ນມັນເຄີຍກັບເຮົາເນາະ. ຕອນນີ້ເຮົາກະຊິຂໍອະນຸຍາດພີ່ນ້ອງເຮົາເນາະ ເອົາຄວາຍພວກນີ້ອອກໃຫ້ມັນກິນຫຍ້າເນາະ, ເພາະວ່າມັນກະເປັນເວລາຕອນເຊົ້າ ມັນກິນຫຍ້າຕອນເຊົ້າ ແລ້ວກະ 9 ໂມງ 10 ໂມງ ເຮົາຊິເອົາມາໄວ້ຢູ່ໃນຄອກ ຢູ່ໃນສູນເນາະພີ່ນ້ອງ. ພີ່ນ້ອງ ອັນນີ້ກໍຄືຄວາຍທີ່ວ່າເຮົາມັດ ກໍມັດໄວ້ແຕ່ສອງໂຕເນາະພີ່ນ້ອງ, ມັດໄວ້ແຕ່ໂຕແມ່ທີ່ວ່າໂຕໃຫຍ່ໆຫັ້ນນະ, ໂຕທີ່ເປັນຫົວໜ້າຝູງ ຫົວໜ້າຈຸ້ມຂອງມັນເນາະພີ່ນ້ອງ. ເຮົາກໍຊິເອົາອອກເນາະ, ອັນນີ້ກໍຄືບ່ອນທີ່ວ່າພໍ່ເຖົ້າມັດໄວ້ເນາະ. ຫຼັງຈາກນີ້ເຮົາກໍຊິເອົາເຊືອກນີ້ອອກເນາະ, ຫຼັງຈາກອອກໄປເຮົາກໍຊິປ່ອຍມັນກິນຫຍ້າຕາມອັດທະຍາໄສຂອງມັນເນາະ. ອັນນີ້ມັນກໍກັບມາ ມັນກິນແຕ່ເຊົ້າເນາະ, ອັນນີ້ເຮົາບໍ່ໄດ້ມັດມັນ ມັນກັບມາຫາເຮົາ ເພາະວ່າມັນໜ້າຈະອີ່ມແລ້ວເນາະພີ່ນ້ອງ. ເບິ່ງທ້ອງມັນໃຫຍ່ ມັນພຸ່ງແລ້ວ. ເຮົາກໍຊິຂໍອະນຸຍາດນຳພີ່ນຳນ້ອງເຮົາປ່ອຍຄວາຍກ່ອນເດີພີ່ນ້ອງ. ເອົາເນາະພີ່ນ້ອງ, ຕອນນີ້ເນາະ ເຮົາກໍໄດ້ປ່ອຍຄວາຍທີ່ວ່າເຮົາມັດໄວ້ສອງໂຕຫັ້ນອອກແລ້ວເນາະພີ່ນ້ອງ. ພຸ້ນມັນກະອອກໄປກິນຫຍ້າເນາະ, ເພາະວ່າພວກນີ້ເນາະ ພວກລູກໆທີ່ວ່າເຮົາບໍ່ໄດ້ມັດເຊືອກມັນໄວ້ຫັ້ນນະ ມັນກະອອກໄປກິນແຕ່ເຊົ້າເນາະ. ສ່ວນສອງໂຕຫັ້ນກະຫາກະໄດ້ອອກໄປກິນຫຍ້າເນາະ, ເພາະວ່າພວກນີ້ມັນກິນມາແລ້ວພີ່ນ້ອງນີ້, ມັນບໍ່ໄປໃສແລ້ວພີ່ນ້ອງ. ມັນມາຢູ່ໃກ້ບ່ອນເຮົາຢູ່ຈັ່ງຊີ້ແຫຼະ ເພາະວ່າມັນກະອີ່ມແລ້ວເນາະ. ມັນຄຸ້ນກັບເຮົາເນາະພີ່ນ້ອງ, ເພາະວ່າເຮົາກະລ້ຽງມັນມາແຕ່ມັນຍັງນ້ອຍພຸ້ນເນາະພີ່ນ້ອງ, ເພາະວ່າເຮົາກະຢູ່ນຳພໍ່ເຖົ້າແມ່ເຖົ້າກະເປັນເວລາ 4-5 ປີແລ້ວເນາະພີ່ນ້ອງ. ຕອນຄວາຍພວກນີ້ຍັງບໍ່ທັນເກີດຊ້ຳພີ່ນ້ອງ, ເພາະວ່າຕອນເຮົາລ້ຽງກະມີແຕ່ເຮົາລ້ຽງໂຕພວກໃຫຍ່ໆ ພວກທີ່ວ່າພໍ່ເຖົ້າແມ່ເຖົ້າຂາຍອອກຫັ້ນລະພີ່ນ້ອງ. ເບິ່ງ ໂຕນັ້ນກະໂຕຜູ້ເນາະ, ກະປະມານ 4 ປີແລ້ວເນາະ, ອາຍຸຂອງມັນກະປະມານ 4 ປີກວ່າແລ້ວ, ມັນກະເລີ່ມໃຫຍ່ຂຶ້ນ. ມັນກະບໍ່ໄດ້ໄປກິນຫຍ້າໄກໆດອກ ເພາະວ່າມັນອີ່ມແລ້ວເດີພີ່ນ້ອງ. ຄວາຍ ເບິ່ງ ສັງເກດເບິ່ງ ທັງໝົດກະມີຢູ່ໃນ 11 ໂຕເນາະພີ່ນ້ອງ. ຄວາຍດອນກະມີສອງໂຕພີ່ນ້ອງ, ອັນນັ້ນກະຄືລູກ, ອັນໂຕແມ່ມັນກະຢູ່ລຸ່ມຫັ້ນເນາະ. ເອົາເນາະພີ່ນ້ອງ, ຂະນະທີ່ວ່າເຮົາມາລ້ຽງຄວາຍເນາະ ໃນບັນຍາກາດຕອນເຊົ້າໆຈັ່ງຊີ້ ກະຊິໃຫ້ພີ່ນ້ອງເຮົາໄດ້ສັງເກດສຳຜັດເບິ່ງວິຖີຊີວິດທິວທັດທຳມະຊາດຢູ່ບ້ານນອກບ້ານນາຂອງເຮົາຈັ່ງຊີ້ກັນເດີພີ່ນ້ອງ. ສັງເກດເບິ່ງໄອອຸ່ນຂອງຄວາມເຢັນເຊົ້າເນາະ, ຄວາມບັນຍາກາດທີ່ວ່າຊຸ່ມຊື່ນໃນຍາມເຊົ້າ. ສັງເກດເບິ່ງໝອກກຳລັງຂຶ້ນ ເພາະວ່າຕາເວັນສ່ອງແສງລົງມາເນາະ ກະເຮັດໃຫ້ໝອກທີ່ວ່າປົກຄຸມໃນຕອນເຊົ້າກຳລັງຈະຈາງຫາຍໄປ. ສັງເກດເບິ່ງພີ່ນ້ອງ ໃກ້ໆພຸ້ນ ໝອກ ທະເລໝອກພີ່ນ້ອງ, ທະເລໝອກຍາມເຊົ້າກະກຳລັງຂຶ້ນແບບງາມເປັນທຳມະຊາດພີ່ນ້ອງ, ພ້ອມກັບບັນຍາກາດທີ່ວ່າເຮົາມາລ້ຽງງົວລ້ຽງຄວາຍຈັ່ງຊີ້ເນາະ ກະເຮັດໃຫ້ພີ່ນ້ອງເຮົາເນາະ ບາງຄົນທີ່ວ່າເຄີຍໃຊ້ຊີວິດຈັ່ງຊີ້ເນາະພີ່ນ້ອງ, ໄດ້ເຄີຍໃຊ້ຊີວິດແບບເຮັດໄຮ່ເຮັດນາ ເຮັດຮົ້ວເຮັດສວນ ລ້ຽງງົວລ້ຽງຄວາຍໄປຈັ່ງຊີ້ກະ ແຕ່ວ່າຕອນນີ້ເນາະ ບາງຄົນອາດຊິຈາກບ້ານເກີດເມືອງນອນເນາະ ໄປຫາວຽກເຮັດງານທຳຢູ່ຕ່າງເມືອງຕ່າງແຂວງ ຫຼືວ່າຕ່າງປະເທດເນາະ, ອາດຊິເຮັດໃຫ້ໄດ້ຄິດຮອດເນາະ, ຖ້າວ່າໄດ້ເຫັນພາບແບບນີ້ກະອາດຊິເຮັດໃຫ້ເຮົາຄິດຮອດເນາະ, ຈຸດທີ່ວ່າເຮົາເຄີຍຜ່ານມາຈັ່ງຊີ້ ກະເຮັດໃຫ້ຄິດຮອດວິຖີຊີວິດບັນພະບຸລຸດພໍ່ແມ່ ທີ່ວ່າເຄີຍພາເຮົາເຮັດເຮົາໃຊ້ຊີວິດຈັ່ງຊີ້ເນາະ, ອາດຊິເຮັດໃຫ້ຄິດຮອດບັນຍາກາດເຫຼົ່ານີ້. ກະຢ່າລືມເນາະ ເຂົ້າມາ ເບິ່ງມາຊົມຊ່ອງຂອງເຮົາກັນເດີພີ່ນ້ອງ ເພາະວ່າຊ່ອງຂອງເຮົາກໍເປັນຊ່ອງທາງທີ່ວ່ານຳສະເໜີວິຖີຊີວິດ ການທຳມາຫາກິນ ການລ້ຽງຊີບໄປຈັ່ງຊີ້ຫັ້ນລະພີ່ນ້ອງ ຢູ່ໃນເຂດຊົນນະບົດບ້ານນອກບ້ານນາເນາະ ຢູ່ພາກເໜືອຂອງປະເທດລາວເຮົາເນາະ. ໂດຍສະເພາະກໍຄືວິຖີຊີວິດຂອງຊົນເຜົ່າກຶມມຸເນາະ ບາງຄົນອາດຊິບໍ່ເຄີຍເຫັນເນາະ ໂດຍສະເພາະກໍຄືພີ່ນ້ອງທາງຕ່າງປະເທດເຮົາເນາະ ອາດຊິບໍ່ເຄີຍເຫັນວິຖີຊີວິດການດຳລົງຊີວິດການທຳມາຫາກິນ. ຖ້າຫາກໄດ້ເຫັນຄລິບຂອງເຮົາຢູ່ໃນຊ່ອງນີ້ແລ້ວ ກໍຢ່າລືມເນາະ ກົດໄລ ກົດແຊ ກົດຕິດຕາມຊ່ອງຂອງບ່າວແພງກັນແດ່ເດີພີ່ນ້ອງ ເພື່ອເປັນກຳລັງໃຈໃຫ້ບ່າວແພງເນາະ ໄດ້ເຮັດຄລິບແບບນີ້ຕໍ່ໆໄປພີ່ນ້ອງ. ເບິ່ງລູກຄວາຍເນາະ ຄວາຍທີ່ວ່າມັນຫຼິ້ນຢອກກັນພີ່ນ້ອງ ມັນບໍ່ໄດ້ກິນຫຍ້າແລ້ວເນາະ ເພາະວ່າມັນອີ່ມແຕ່ເຊົ້າພຸ້ນ. ແຕ່ກ່ອນເນາະພີ່ນ້ອງ ບ່າວແພງກະເປັນຄົນໜຶ່ງທີ່ວ່າບໍ່ຄິດບໍ່ຝັນເນາະວ່າຊີວິດຊິກັບມາຢູ່ຈຸດນີ້ພີ່ນ້ອງ ເພາະວ່າບ່າວແພງກະເປັນຄົນໜຶ່ງທີ່ວ່າອາໄສຊີວິດຢູ່ໃນເມືອງເນາະ ກະເປັນເວລາ 7-8 ປີນະ ກະບໍ່ໄດ້ກັບມາໃຊ້ຊີວິດຈັ່ງຊີ້ ແຕ່ວ່າໄດ້ກັບມາສ້າງຄອບຄົວຢູ່ໃນບ້ານເນາະ ກະເລີຍກັບມາໃຊ້ຊີວິດຍ້ອນໄວເດັກພີ່ນ້ອງ ຍ້ອນຊີວິດໃນໄວເດັກອີກຄັ້ງໜຶ່ງເນາະ ແລ້ວກະຊິໃຊ້ຊີວິດແບບນີ້ໄປຈົນເຖົ້າຈົນແກ່ຫັ້ນລະພີ່ນ້ອງ ເພາະວ່າເຮົາກະບໍ່ໄດ້ມີທາງເລືອກອື່ນເນາະ ອາຊີບອັນອື່ນເຮົາກະບໍ່ມີແລ້ວເນາະ ກະກັບມາເຮັດໄຮ່ເຮັດນາເຮັດຮົ້ວເຮັດສວນຢູ່ບ້ານເນາະ ລ້ຽງຊີບພາຍໃນຄອບຄົວ ແລ້ວກະໃຊ້ຊີວິດແບບເກົ່າແບບເດີມ ແຕ່ວ່າເຮົາກະຊິປັບປ່ຽນເນາະ ຈຸດໃດທີ່ວ່າມັນລ້າສະໄໝ ເຮົາກະຊິປັບປ່ຽນໄປໃຫ້ມັນໂມເດີນຂຶ້ນອີກເນາະພີ່ນ້ອງ. ເອົາເນາະພີ່ນ້ອງ ຕອນນີ້ກໍຊິໃຫ້ພີ່ນ້ອງເຮົາໄດ້ເບິ່ງເນາະ ຝູງຄວາຍທີ່ມັນຢອກຫຼິ້ນກັນພີ່ນ້ອງນີ້ ສັງເກດເບິ່ງເນາະ ມັນຄືຊິຊົນກັນ ແຕ່ວ່າມັນ ທີ່ຈິງມັນຢອກກັນເນາະພີ່ນ້ອງ. ກະມັນບໍ່ໄປກິນຫຍ້າແລ້ວ ເພາະວ່າມັນກິນແຕ່ເຊົ້າພຸ້ນເນາະ ຈຳພວກນີ້ກະມີແຕ່ສອງໂຕເນາະ ທີ່ວ່າພໍ່ເຖົ້າໄດ້ມັດໄວ້ເນາະ ເພື່ອໃຫ້ມັນຢູ່ເປັນຫຼັກເປັນແຫຼ່ງເນາະ ເພື່ອບໍ່ໃຫ້ມັນພາພວກນີ້ເນາະ ໄປເຂົ້າໄຮ່ເຂົ້ານາເຂົ້າຮົ້ວສວນຂອງຊາວບ້ານເນາະ. ເຮົາກໍມັດແຕ່ສອງໂຕທີ່ວ່າໂຕໃຫຍ່ຫົວໜ້າຝູງຂອງມັນໄວ້ເນາະ ມັນກໍບໍ່ໄປໃສແລ້ວເນາະ. ຈຳພວກນີ້ມັນກໍໂຕນ້ອຍເນາະ ມັນກໍບໍ່ສາມາດໄປໃສໄດ້ເນາະ ນອກຈາກມັນຢູ່ບ່ອນທີ່ວ່າແມ່ມັນຢູ່ເນາະ. ມັນກໍກິນບໍລິເວນອ້ອມຮອບອ້ອມແອ້ມບ່ອນທີ່ແມ່ມັນຢູ່ຈັ່ງຊີ້ຫັ້ນລະພີ່ນ້ອງ. ແລ້ວຄລິບນີ້ເນາະ ອາດຊິເຮັດໃຫ້ພີ່ນ້ອງເຮົາບາງຄົນເນາະ ໂດຍສະເພາະກໍຄືພີ່ນ້ອງທາງຝັ່ງໄທເນາະພີ່ນ້ອງ ເພາະວ່າພີ່ນ້ອງທາງຝັ່ງໄທເຮົາກັບຝັ່ງລາວເນາະ ກໍຄ້າຍຄືກັນຫັ້ນລະພີ່ນ້ອງ ວິຖີຊີວິດ ໂດຍສະເພາະກັບພີ່ນ້ອງຝັ່ງອີສານເຮົາເນາະ ສ່ວນຫຼາຍກໍມີແຕ່ອາຊີບເຮັດນາເນາະ ທາງຝັ່ງອີສານເຮົາເຮັດນາເຮັດຮົ້ວເຮັດສວນ ແລ້ວກໍລ້ຽງງົວລ້ຽງຄວາຍເນາະ. ກະບາງຄົນອາດຊິຈາກບ້ານຈາກເມືອງເນາະ ບາງຄົນກະຊິເຂົ້າໄປຢູ່ໃນກຸງເທບ ຫຼືວ່າເມືອງໃຫຍ່ ຫາເງິນຫາຄຳ ແລ້ວກະບາງຄົນອາດຊິອອກໄປຫາວຽກເຮັດງານທຳຢູ່ໃນຕ່າງປະເທດຈັ່ງຊີ້ເນາະ. ຖ້າໄດ້ເຫັນຄລິບແບບນີ້ກະອາດຊິເຮັດໃຫ້ຄິດຮອດຊີວິດຍ້ອນໄວເດັກເນາະພີ່ນ້ອງ ເພາະວ່າຫຼາຍໆຄົນເນາະ ເຄີຍໃຊ້ຊີວິດຈັ່ງຊີ້ເນາະ ໃນໄວເດັກອາດຊິໄປນຳພໍ່ບໍ ນຳແມ່ ຫຼືວ່ານຳປູ່ນຳຍ່າເນາະ ໄປລ້ຽງງົວລ້ຽງຄວາຍຈັ່ງຊີ້ເນາະ. ແຕ່ວ່າຕອນໃຫຍ່ມາກະໄດ້ຈາກພໍ່ຈາກແມ່ເນາະ ຈາກຖິ່ນຖານບ້ານຢູ່ ເພື່ອໄປໃຊ້ຊີວິດຢູ່ໃນເມືອງໃຫຍ່ພີ່ນ້ອງ. ກະໄດ້ເຫັນຄລິບຂອງເຮົາກະຄືຊິຄິດຮອດຫັ້ນແຫຼະພີ່ນ້ອງ ບໍ່ວ່າຜູ້ໃດກະຢ່າເນາະ ທີ່ວ່າໄດ້ເຫັນຈັ່ງຊີ້ກະອາດຊິເຮັດໃຫ້ຄິດຮອດພາບບັນຍາກາດຕອນໄວເດັກພີ່ນ້ອງ ຕອນທີ່ວ່າໃນຄອບຄົວເຮົາເນາະ ຄອບຄົວໜຶ່ງເຄີຍມີປູ່ມີຍ່າ ມີພໍ່ມີແມ່ເນາະ ເຄີຍຢູ່ຄົບກັນ ບາງຄົວເຮືອນເນາະ ບາງຄອບຄົວກະເຄີຍມີສະມາຊິກໃນຄອບຄົວຮອດ 10 ກວ່າຄົນເນາະ ແຕ່ວ່າພໍໃຫຍ່ມາເນາະ ຕ່າງຄົນຕ່າງແຍກຍ້າຍກັນໄປເຕີບໂຕເນາະ ໄປເຕີບໂຕທາງອື່ນໝົດ ຈັ່ງຊີ້ກະເຮັດໃຫ້ຄິດຮອດເນາະ ພາບບັນຍາກາດທີ່ວ່າເຄີຍມີຄອບຄົວທີ່ວ່າອຸດົມສົມບູນໄປດ້ວຍປູ່ຍ່າຕາຍາຍ ພໍ່ແມ່ ນ້ອງ ອ້າຍເອື້ອຍນ້ອງ ຈັ່ງຊີ້ກະຊິເຮັດໃຫ້ຄິດຮອດເນາະພີ່ນ້ອງ. ເບິ່ງ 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 ເບິ່ງຄວາຍມັນຢອກກັນພີ່ນ້ອງ ອັນໜຶ່ງໂຕໃຫຍ່ ອັນໜຶ່ງໂຕນ້ອຍ ມັນຢອກກັນຫຼິ້ນນະ. ເບິ່ງໝອກທາງນັ້ນພີ່ນ້ອງ ໝອກກຳລັງປິວຂຶ້ນມາສູ່ຊັ້ນບັນຍາກາດໃນສູງເນາະພີ່ນ້ອງ ເພາະວ່າຕອນເຊົ້າມັນປົກຄຸມຢູ່ໃນຫ້ວຍໃນດົງເນາະ. ພຸ້ນ ໄປກິນຫຍ້າພຸ້ນໄປ. ຫຍ້າມັນກໍມີຫຼາຍເຕີບພີ່ນ້ອງ ແຕ່ວ່າຄວາຍພວກນີ້ມັນອີ່ມແລ້ວເນາະ ຫຍ້າກໍຕຶບສົມຄວນ ເພາະວ່າແຕ່ກ່ອນເນາະ ເຂົາເຈົ້າ ປີກາຍເຂົາເຈົ້າເຮັດສວນເຂົ້າໂພດເນາະ ແຕ່ວ່າປີນີ້ເຂົາເຈົ້າບໍ່ເຮັດແລ້ວເນາະ ຫຍ້າມັນກໍເລີຍຂຶ້ນສູງຈັ່ງຊີ້ຫັ້ນລະພີ່ນ້ອງ. ຢູ່ ກິນຫຍ້າໄປ. ລອຍ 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 ລອຍ. ໂອ້ຍ ຟາກນັ້ນພີ່ນ້ອງກໍເປັນຜາຫີນເນາະ ຜາຫີນຂັ້ນກາງລະຫວ່າງຊາຍແດນຂອງບ້ານກັບບ້ານໜຶ່ງເນາະພີ່ນ້ອງ ບ້ານຂອງບ່າວແພງ ແລ້ວກໍອີກບ້ານໜຶ່ງ ກະຊາຍແດນກະຕາມຊາຍແດນທຳມະຊາດເນາະພີ່ນ້ອງ ກໍຄືເອົາຜາຫີນພວກນັ້ນເປັນຂັ້ນກາງລະຫວ່າງບ້ານຕໍ່ບ້ານເນາະ. ຟ້າພີ່ນ້ອງເນາະ ຕອນນີ້ເນາະ ສັງເກດເບິ່ງໝອກທີ່ວ່າມັນປົກຄຸມຢູ່ໃນຕອນເຊົ້າຫັ້ນນະ ມັນກຳລັງປິວຂຶ້ນມາເນາະ ກຳລັງຈາງຫາຍຂຶ້ນມາ ເພາະວ່າແສງຕາເວັນມັນເລີ່ມແຮງແລ້ວເນາະ. ສັງເກດເບິ່ງໝອກເມກຈັ່ງຊີ້ກະກຳລັງຂຶ້ນສູ່ຊັ້ນບັນຍາກາດເນາະພີ່ນ້ອງ. ສັງເກດເບິ່ງຟາກນັ້ນກະເມກກໍລ່ອງລອຍຂຶ້ນມາເນາະ ແລ້ວກະສັງເກດເບິ່ງໄກໆພຸ້ນພີ່ນ້ອງ ກະເປັນວິວທີ່ວ່າສວຍສົດງົດງາມຂະໜາດເລີຍພີ່ນ້ອງ. ສັງເກດເບິ່ງກະພາບບັນຍາກາດເຫຼົ່ານີ້ກະຫາໃສທຽບບໍ່ໄດ້ເນາະ ນອກຈາກຢູ່ບ້ານເຮົາເນາະພີ່ນ້ອງ ບ້ານເຮົາ ຫຼືວ່າຢູ່ໃນປະເທດລາວ ຢູ່ທາງພາກເໜືອຂອງປະເທດລາວເຮົາ ສ່ວນຫຼາຍກະຊິເປັນພູຜາປ່າດົງເນາະ ພູສູງຊັນຈັ່ງຊີ້ກະເຮັດໃຫ້ອາກາດໜາວ ໜາວເຢັນເນາະພີ່ນ້ອງ. ຕອນນີ້ກະຄືທ້າຍລະດູຝົນ ແລ້ວກະຕົ້ນລະດູໜາວແລ້ວເນາະ. ຕອນນີ້ກະຊ່ວງເດືອນຕຸລາເນາະ ພໍກ້າວເຂົ້າມາສູ່ເດືອນພະຈິກາເນາະ ກະຊິເຮັດໃຫ້ມີຄວາມໜາວເຢັນຂຶ້ນມາພີ່ນ້ອງເນາະ. ແຕ່ວ່າຊ່ວງນີ້ກະເລີ່ມໜາວໆແລ້ວ ຕອນເຊົ້າກະປະມານ 17-18 ອົງສາແລ້ວ ສຳລັບຢູ່ບ້ານເຮົາເນາະ. ແຕ່ບໍ່ຮູ້ວ່າທາງອື່ນຍັງຮ້ອນຢູ່ບໍ່ເນາະ ແຕ່ວ່າຢູ່ບ້ານເຮົາກະເລີ່ມໜາວແລ້ວເນາະພີ່ນ້ອງ. ເອົາເນາະພີ່ນ້ອງ ຕອນນີ້ກະຖືວ່າເປັນເວລາທີ່ວ່າເຮົາຊິເອົາຄວາຍເນາະເຂົ້າຄອກແລ້ວເນາະ ເພາະວ່າຕອນນີ້ກະເປັນເວລາ 8-9 ໂມງແລ້ວເນາະ. ເຮົາກະຊິກັບໄປເຮັດວຽກເຮັດການທາງອື່ນເນາະ ໄປຫັກສາລີເຂົ້າໂພດຕໍ່ພີ່ນ້ອງ ເພາະວ່າຄວາຍເຮົາກະອອກມາລ້ຽງແຕ່ເຊົ້າໆແລ້ວ ມັນກະກິນຫຍ້າກະຄືຊິອີ່ມແລ້ວເນາະພີ່ນ້ອງ. ດຽວເຮົາຊິພາພີ່ນ້ອງເຮົາເນາະ ເອົາຄວາຍເຂົ້າຄອກກ່ອນພີ່ນ້ອງ. ຫຼັງຈາກທີ່ວ່າມັນກິນຫຍ້າລຽບຮ້ອຍແລ້ວເນາະພີ່ນ້ອງ ແຕ່ເຊົ້າໆເນາະ ເຮົາກະຊິເອົາຄວາຍພວກນີ້ເນາະ. ນີ້ ອັນນີ້ກະຄືເຊືອກທີ່ວ່າເຮົາມັດຫົວໜ້າຝູງໂຕທີ່ວ່າມັນໃຫຍ່ສຸດໃນກຸ່ມນີ້ເນາະພີ່ນ້ອງ. ເຮົາກະຊິເອົາຄວາຍພວກນີ້ມາໄວ້ຢູ່ໃນຄອກ ເພື່ອບໍ່ໃຫ້ມັນອອກໄປບ່ອນອື່ນເນາະ ບໍ່ໃຫ້ມັນອອກໄປກິນຜົນລະປູກຂອງພີ່ນ້ອງຊາວບ້ານເຮົາເນາະ. ເຮົາກະຊິເອົາຄວາຍພວກນີ້ເນາະ ມາໄວ້ຢູ່ໃນຄອກຕໍ່ ແລ້ວກະມື້ອື່ນເຮົາກະຊິມາປ່ອຍມັນອອກມາອີກເນາະພີ່ນ້ອງ. ກະບໍ່ຮູ້ວ່າບ່າວແພງຍັງຊິໄດ້ໄປອີກບໍ່ ຫຼືວ່າພໍ່ເຖົ້າແມ່ເຖົ້າຊິໄດ້ໄປ ກະລໍຖ້າເບິ່ງນຳກັນພີ່ນ້ອງ. ກະຊິເອົາຄວາຍພວກນີ້ເນາະ ໃຫ້ມັນກິນນ້ຳຢູ່ໃນຄອກໃນສູນພີ່ນ້ອງ. ກອກ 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 ກອກ. ເອົາເນາະພີ່ນ້ອງ ຕອນນີ້ເນາະ ເຮົາກໍໄດ້ໄລ່ຄວາຍເຂົ້າຢູ່ໃນຄອກແລ້ວພີ່ນ້ອງນະ. ສັງເກດເບິ່ງເນາະ ມັນກໍທະຍອຍມາເທື່ອລະໂຕ ເທື່ອລະໂຕເນາະ. ສ່ວນອັນນີ້ເຮົາກໍຊິຈູງເຂົ້າມາເລີຍພີ່ນ້ອງ ເພາະວ່າເປັນຫົວໜ້າຝູງ. ຖ້າເຮົາບໍ່ເອົາໂຕນີ້ເຂົ້າໄປ ແລ້ວກະຈຳພວກໂຕນ້ອຍໆພວກນັ້ນກະຊິບໍ່ເຂົ້າໄປຄືກັນພີ່ນ້ອງ. ກອກ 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 ກອກ. ເອົາເນາະພີ່ນ້ອງ ຫຼັງຈາກທີ່ວ່າມັນເຂົ້າຢູ່ໃນຄອກແລ້ວ ເຮົາກະຊິປົດເຊືອກອັນນີ້ອອກເລີຍເນາະພີ່ນ້ອງ. ສຸດທ້າຍນີ້ພີ່ນ້ອງ ເຮົາກໍຂໍຝາກຊ່ອງອີກຄືເກົ່າຄືເດີມເດີພີ່ນ້ອງ, ບໍ່ວ່າຈະເປັນພີ່ນ້ອງຝັ່ງລາວຝັ່ງໄທ ແລະກະພີ່ນ້ອງທາງເມກາເນາະ. ຖ້າຫາກໄດ້ເຫັນຄລິບວິຖີຊີວິດຂອງເຮົາຈັ່ງຊີ້ ເຫັນແລ້ວຄິດຮອດບ້ານ ກໍຢ່າລືມກົດໄລກົດແຊ ກົດຕິດຕາມຊ່ອງຂອງເຮົາແດ່ເດີພີ່ນ້ອງ. ພົບກັນໃໝ່ຢູ່ໃນຄລິບໜ້າ, ສຳລັບມື້ນີ້ກໍຕ້ອງຂໍກ່າວຄຳວ່າສະບາຍດີພີ່ນ້ອງ.